ມ້ໂບດ ມັນງາ ເອົາມາບໍ່ລູກ. ສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນ. ອີແມ່ຖ່າຍຄລິບເອົາມາອີໂບ ເຫັນໄໝອີໂບ. ມາພໍ້ກັນຢູ່ປ່າໜໍ່ໄມ້ພີ່ນ້ອງ ອອກມາຫາປ່າໜໍ່ໄມ້. ອີແມ່ຖ່າຍຄລິບເອົາມາອີໂບ ເຫັນໄໝອີໂບ. ໜໍ່ໄມ້ໄຜ່ ໜໍ່ໄມ້ໄຜ່ ເສື້ອສັດສີດຳ ໜໍ່ໄມ້ໄຜ່ ເຫັນຄລິບມາສີດຳ ມາສີດຳ ມາອີໂບ. ທີ່ນີ້ ຂໍ້ລີນມັນຫຼາຍບໍ່ຫຼາຍ ຕາຍຊ້ຳ. ອັນນີ້ມາ ປ່າໜໍ່ໄມ້ພີ່ນ້ອງ ມາມີແລ້ວຕົວນີ້ຫະ ຫາໜໍ່ໄມ້ ກັດ ກັດ ກັດ. ອັນນີ້ມາແລ້ວ ລົງໄປບໍ່ ອັນນີ້ຄືວ່າຝົນຊິຕົກ ແຕ່ວ່າມື້ຄືນນີ້ຝົນຕົກຢູ່ເນາະ. ບັນຍາກາດຫາໜໍ່ໄມ້ ໄວ້ວ່າມັນ ເຈັບ ເຈັບ ເປັນທຳມາ ມັນຈະສີບລູ ມັນກິນເຂົ້າ ມັນຄໍ ມັນເຈັບ. ຢູ່ປ່າໜໍ່ໄມ້ພີ່ນ້ອງ ພາເດັກໆອອກມາເລາະປ່າ ຫາໜໍ່ໄມ້ຫາເຫັດພີ່ນ້ອງ ມັນແນ່ ກະໄລ່ເຫັດລະໂງກເຫັດປວກນີ້ພີ່ນ້ອງ. ເຫັດປວກດອກດຽວ. ຢ່ານະ ເອົາໄປໃຫ້ໝາ. ຢ່າຕິລູກ ອ່ະ ໄປພີ່ນ້ອງ ໄປເບິ່ງນຳກັນ ເລາະປ່າຫາເຫັດເດີພີ່ນ້ອງເດີ. ພາພີ່ນ້ອງອອກຫາເລາະເຫັດເລາະຫາ ພໍໄດ້ມາແກງກິນຕອນທ່ຽງເນາະພີ່ນ້ອງເນາະ. ກະທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ຝັ່ງໄທຝັ່ງລາວເນາະ. ເປັນຈັ່ງໃດພີ່ນ້ອງ ຊ່ວງນີ້ຝົນຕົກຝົນລິນໄປພີ່ນ້ອງ ອ່ະ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ນີ້ບັນຍາກາດທາງປ່າບ້ານສະຕິກນີ້ເດີພີ່ນ້ອງ. ມື້ນີ້ຢາກສະກາບທັກທາຍສະບາຍດີເບິດສູ່ຜູ້ສູ່ຄົນ ບໍ່ວ່າຜູ້ໃດຢູ່ໄກເດີພີ່ນ້ອງ. ມື້ນີ້ພາພີ່ນ້ອງອອກມາຫາໜໍ່ໄມ້ມາແກງກິນຕອນທ່ຽງພີ່ນ້ອງ. ບັນຍາກາດກັບໝູ່ກັບ ອ້າຍ ເຫັດຂອມຍາ ເຫັດຮູ້ໄດ້ຢູ່ຂອມ ເຫັດກະຂອມພີ່ນ້ອງເອີຍ. ເກັບໃສ່ ເກັບໃສ່ເລີຍ ເກັບໃສ່. ຊິມາແກງໜໍ່ໄມ້ລວມມິດນະພີ່ນ້ອງ ຄິດວ່າມີກ້ອງບໍ່? ເອົາ ໄປ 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 ຖືເອົາຜ້າເດີຍາເດີ ບໍ່ຕ້ອງຖືຜ້າ. ໄປ ໄປ ມາ ລຸຍ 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 ລຸຍ. ເຂົາເວົ້າວ່າ ອັນ ເຫັດປວກນ້ອຍອອກຫັ້ນນະພີ່ນ້ອງ. ສະຕິກກໍມາເລາະກໍຄືວ່າບໍ່ເຫັນນະ ໝູ່ຄືວ່າໄດ້ຫຼວງໄດ້ຫຼາຍ ແຕ່ວ່າລາວກໍຄືວ່າບໍ່ໄດ້ວ່າ ແຕ່ວ່າເຂົາເວົ້າວ່າເຂົາໄດ້ເຫັດປວກເດ້. ພໍ່ຄ້າຂາຍເຫຼັກມາມື້ວານນີ້ເຂົາວ່າ ເອົາລະຜ້າຫຍັງ ສະຕິກກໍເລາະເຫັດປວກຢູ່ເດ້ ບໍ່ນະ ເອົາໄມ້ໜ້ອຍໆ. ເບິ່ງໂທນໃດກໍມິດຈີລີຢູ່. ໄດ້ເຫັດປວກດອກດຽວ ໂພນບັກງາມໆ. ໃຫ້ກວາດໜໍ່ໄມ້ໄລ່ ໄລ່ກັນ ໜໍ່ໄມ້ໄລ່ກໍໄລ່ກັນ ໄລ່ກັນ ໜໍ່ໄມ້ເພັກກໍເພັກກັນ ພັກກັນ ໜໍ່ໄມ້ເພັກກັນ. ຜ້າເອົາລະບໍ່ຍາ ຖ້າຍ່າງກໍບໍ່ຮູ້ ອີແມ່ ອີແມ່ພັນເອົາເນາະ ຢ່າ ມັນຊິ ນ້ຳຕາ ອີແດງ ນ້ຳຕາ ເຈົ້າເວົ້າບໍ່ເປັນຕາຊິເຕະ ຊິເບິ່ງໜໍ່ໄມ້ຫັກເອົາ ເບິ່ງເຫັດປວກນຳເດ້ລະ. ເຫັນເດ້ ໂອ້ ໄດ້ເຫັດປວກ ໂອ້ ໜໍ່ໄມ້ ໂອ້ ໜໍ່ໄມ້ຫ່ຽວຢ່າເອີຍ ທີ່ນີ້ມັນ ຈະເບິ່ງໜໍ່ໄມ້ຫ່ຽວຍອດແດງຢູ່ນີ້ລະ ນີ້ລະ. ໂອ້ ຂ້ອຍເຫັນໃຫ້ຍອດແດງ ສະຕິກຈະຢາກໄດ້ບໍ່? ແຮບໍ່ເອົາໄດ້ ໄດ້ແລ້ວ ນີ້ແຫຼະ ຢູ່ໃນພຸ້ນຍອດຊ່ຳນີ້ແຫຼະ ຜູ້ຊ່ອງຍອດຍັງ ເຮົາບໍ່ໄດ້ເອົາກ່ຽວມານັ້ນລະໂດ ຜູ້ໃດໂດດຜູ້ ຜູ້ໃດໂດດ ພຸ້ນແປຢູ່ພຸ້ນນີ້ ຢູ່ພຸ້ນກໍມີຍອດແດງຍອດຫາ ເຮັດໄດ້ອີກເດ້ ປາກ ມັນດຳ ອະເລີຍ ເປັນເວີຍ. ບູ້ນ ມາຍາວ ມາຍາວ ມັນກໍເອົາເລີຍ. ເບິ່ງ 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 ຂະຫຍັບອອກ ຢ່າໄປກົດ. ເອົາເລີຍ ໄປຫາຕັດອັນໄວ້ ຮຽວພຸ້ນ ໄປ ໄປ ໜູອາດຈະບໍ່ຮູ້ຢູ່ຮຽວພຸ້ນຫັ້ນລະ. ໄອ້ ມີແຕ່ຢູ່ສູງໆ ສູງໆ ກໍສວຍ. ເອີ ທຳນີ້ດີຢ່າເສື້ອຈ້ະ. ຊີວິດທຳມະຊາດພີ່ນ້ອງ. ໜໍ່ກຸດເດ້. ແກງ ມື້ນີ້ຊິແກງ ມື້ນີ້ຊິມີເນາະ ແກງໜໍ່ໄມ້ຕອນທ່ຽງ ແກງໜໍ່ໄມ້ລວມມິດ ເຫັດດອກເດີ. ໜໍ່ໄມ້ຫຼາຍກວ່າໜໍ່ໄມ້. ໄປເບິ່ງ ໄປເບິ່ງເຫັດເຮືອນແມ່ປະຕູນກາເດ້. ນີ້ ແກງໃສ່ໜໍ່ໄມ້ລວມມິດເນາະ ເນາະ. ໜໍ່ໄມ້ ອູ້ ນາຍາ ໄປຕັດເອົາເບິ່ງແມ່ຄໍຫັ້ນນະລະ. ໃສ ໄປຕັດເອົາເບິ່ງແມ່ຄໍ ເຫັດແມ່ຄໍຫັ້ນນະ. ໄຜຊິຕັດ ໄຜຊິຕັດ ໄມ້ໄຜ່ ໄມ້ໃສ ໄປຕັດ ເອົາຈັກເຄື່ອງຂຸມາປະຕິ. ກະຂຸອັນນີ້ບໍ່ໄດ້ດອກ ກະຂຸນີ້ຮະ. ເອີ ລາກເອົາ ປອກໆ ແລ້ວເຮົາກໍໃສ່ກະຂຸ ລາກເອົາ ຈະລາກເອົາ. ມື້ໃໝ່ຈະເອົາກະສອບມາໃສ່ເອົາໜໍ່ໄມ້ອັນນີ້ ເຮັດຄືຄໍ ຫຼືສະເພາະມື້ອື່ນ ເອົາມາຕົ້ມກິນ. ເອີ ເອົາມືຕົ້ມກິນຢ່າງອະເລັດອະລ່ອຍ. ແຕ່ນະໝູ່ເອົາເຮັດໜໍ່ໄມ້ທອງບໍ່ໄດ້ເດີ ຊິບອກໃຫ້. ເຂົາດຽວ ມາຫາໜໍ່ໄມ້ຢູ່ປ່າຢູ່ດົງພີ່ນ້ອງເອີຍ. ມື້ນີ້ກໍວ່າຊິໄປ ເອົາດອກໄມ້ມີ ວ່າຊິໄປທຳບຸນຕັກບາດນັ້ນລະພີ່ນ້ອງ. ແຕ່ງໂຕດູດີທາແປ້ງ ລູກຊາຍແລ່ນນຳຫຼັງກໍເລີຍໄປ. ສໍພີ່ນ້ອງເອີຍ ນີ້ບັກເສື້ອຂຽວນີ້ມັນແລ່ນນຳຫຼັງ. ບັກ ເສື້ອຂຽວນີ້ ຍາຍເຕັດສະກ່ອນ. ເອີ ອັນນັ້ນມາເພັກຍາຍ. ເບິ່ງໜໍ່ໄມ້ເພັກ ເທື່ອຫັ້ນນະ ເທື່ອຫັ້ນນະ ບໍ່ໃຈນະຍາເນາະ. ອັນນັ້ນເພັກໆ ແລ້ວກໍໝົດແກະ ມື້ໃດ ເບິ່ງເຫັດບໍ່ ອ້າວ ມື້ໃດອາດຊິມາເອົາໜໍ່ໄມ້ກໍຖືກະສອບມາດີໆ ພີ່ນ້ອງ. ມື້ນີ້ແດດເດ້ພີ່ນ້ອງ ມື້ນີ້ ຂາກ້ອງກະ ແມ່ເລືອດອອກ ແມ່ບໍ່ໂດນເລືອດ ຂາກ້ອງສະຕິກຈັກໄດ້ພີ່ນ້ອງ. ນີ້ພີ່ນ້ອງ ໜໍ່ໄມ້ເດີ ແມ່ນໆ ນີ້ ພາພີ່ນ້ອງ ພາພີ່ນ້ອງເລາະປ່າ. ໂທລະສັບຕົກແລ້ວແມ່ເອີຍ ຈັກໜ່ອຍ ໂທລະສັບບໍ່ໄດ້. ຂີ້ຫຼອກ ຂີ້ຫຼອກ ໃຫ້ມັນຫຼອກຄົນດຽວ. ບ້າ ເຫັດອັນນີ້ຍັງບໍ່ເຊົາອອກເນາະ. ເຫັດຊ່າງ ເຫັດ ເຫັດອີ່ຫຍັງ? ພາເຂດລັບມືອະ ແລະທາງຊິລັບ ຂ້ອຍໄປຫາໜໍ່ໄມ້ເຮັດງານ. ມະໜູກະ ມະໜູກະເດັກມືອະ ມະໜູຢາກ ແມ່ໄປຊິຫຼານ ແມ່ ອັນນີ້ກໍຊິໄດ້ ກໍມັນເມື່ອຍ ເຈັບໃນຂາ. ໃຜໄປຕະຫຼາດມື້ເຊົ້າ? ມື້ເຊົ້ານີ້ນະ. ມິນກໍໄປ. ມີເທົ່າໃດລະ ມີເງິນ ລວຍເວີຍ ລວຍຕິເວີຍ. ບັນຍາກາດພີ່ນ້ອງ ແຕ່ມື້ລະມື້ຝາກເງິນມາໃຫ້ອີກມື້ວ່າ ບັນຍາກາດມາຫາ ມາເລາະເຫັດ. ເຫັດໂຕ ພວກ ມຶງບໍ່ຢາກຕ້ອງຫົວເທົ່າໃດຍາວ ຫົວນັ້ນ ມຶງບໍ່ຢາກຕ້ອງມັນເທົ່າໃດຫົວ. ຫາບໍ່ມີບໍ່ກະຕຸ ກະຕຸມັນຢາກຕົງ ເຂົາເທົ່ານີ້ແລ້ວໄປຊະນະເອົາເລີຍ. ໂອ້ ແມງກອງ ແມງກອງໂດ ແມງກອງ ຫາ ຄົນມາ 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 ພີ່ ພີ່ ມາເອົາຕົວພີ່ ເອົາຕົວພີ່ນີ້ ລອດພີ່ ແມງກອງ ນີ້ມະນູລອກອອກກ່ອນ ລອດນ້ຳພີ່ນ້ອງ ລອດຫົວ ບອກອັນນີ້ລອດ. ເກັບແມ່ນກຳນັກເນາະ ເອົາແມ່ນກຳນັກ ນີ້ ແມງກອງ ທີ່ແມງກອງນັກເລີຍ. ເອົາປາກຊິລອດມາເລີຍ ລອດຫົວກ່ອນພີ່ນ້ອງຄັບ. ເລີຍປ່ຽນຊື່ນີ້ອ່ະ ນີ້ກໍຊື້ ເອີ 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 ໄປ ເອົາແມ່ນ ແມ່ນກຳນັກຊິເປັນໃຜວະ? ໄປໄດ້ເລີຍ ມັນຢູ່ນີ້ນີ້ ນີ້ເດີ ມັນສ້າງວິນໂທ ໄປອີແລນນັ້ນນີ້ ອອກໄປອີແລນພຸ້ນ ໄປ ອອກ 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 ລົງຫ້ວຍ ລົງຫ້ວຍ ໄປ ລົງໄປ ຈະເບິ່ງປານີ້ ສອງຄືໄດ້ບໍ່? ຄືໄປຕະໂກນ ເອີ ປາໃຜນີ້ນະ ກອງມັນຕົກນ້ຳໄປຈັກເທື່ອ ໂອ້ຍ ເລິກບໍ່ໄດ້ຍາວເລີຍ ນ້ຳມັນໂຊກ. ຂຶ້ນມາໄວ້ຕິ. ສະຖານທີ່ແຫ່ງນີ້ກໍເປັນສະຖານທີ່ທົ່ງໄຮ່ທົ່ງນາພີ່ນ້ອງ. ສ່ວນມາກທາງນີ້ເຂົາກໍທຳກະເສດ ປູກເຂົ້າປູກຫຍັງນີ້ລະພີ່ນ້ອງ. ປູກເຂົ້າ ລ້ຽງສັດ ລ້ຽງໝູໝາກາໄກ່ຫັ້ນນະ. ບັນຍາກາດທົ່ງນາ ຄືເຂົາເຈົ້າມາຊື້ທີ່ຊື້ດິນຫັ້ນນະ. ທົ່ງໄຮ່ທົ່ງນາກໍມີປ່າໄມ້ປ່າຕອກພີ່ນ້ອງ. ຂ້າມມາພີ່ນ້ອງ. ອອກຕິນ້ຳພຸ້ນລູກ ນ້ຳມັນ ນ້ຳໃນເກີບພຸ້ນນະ. ພາພີ່ນ້ອງມາເລາະປ່າເດີບັດນີ້ເດີ. ຜິດພາດປະການໃດກໍຂໍໂທດ ຂໍໂທດຂໍອະໄພເດີພີ່ນ້ອງ. ມາເລາະປ່າໜໍ່ໄມ້ ພາພີ່ນ້ອງເລາະໜໍ່ໄມ້ ເລາະເຫັດ. ຊີວິດບ້ານນາ ຊີວິດບ້ານນາ ຊີວິດປະມານນີ້ເດີພີ່ນ້ອງເດີ. ພາພີ່ນ້ອງຫາຢູ່ຫາກິນນີ້ລະ. ໂພດນີ້ຍ່າ ເຫັດໂພດກໍມີ. ບໍ່ ອັນນັ້ນຕົວເປັນ. ວ່າປາຄໍໃຫຍ່ ບໍ່ໃຊ່ ບໍ່ໃຊ່ມາ ມັນໄປແລ້ວ ຕົວະ ບໍ່ໃຊ່ວ່າ ອັນນີ້ເຈົ້າຢ້ານນະມິນ ເຈົ້າກໍເລີຍຫຼອກຂ້ອຍມາ. ບັນຍາກາດພີ່ນ້ອງ ໜ້ອຍ ພານິດໜ້ອຍ ຕົວະເປັນ ບໍ່ໃຊ່ ເອົາມາເວົ້າໃຫ້ຟັງ ເນາະ. ອີຫຸ້ຍກະ ລາວຂວງບໍ່ໄດ້ນຸ່ງປະໂຕນີ້ເນາະ. ທີ່ນີ້ຄືສະຖານທີ່ລ້ຽງງົວນະຄະ ມີເຂົ້າເຮັດເຮົາບໍ່ໄດ້ເດ້ນີ້ ທົ່ງໄຮ່ທົ່ງນາ ລ້ຽງງົວລ້ຽງຄວາຍນີ້ລະ ງົວບໍ່ມີເຂົ້າ. ບັນຍາກາດທົ່ງນາພີ່ນ້ອງ ແຕ່ກໍມີເຂົ້າ ເຂົ້າ ເຈົ້າງົວກໍກິນຫຍ້ານີ້ ເຂົ້າຢູ່ໃນທົ່ງ ເຫັນບໍ່ພີ່ນ້ອງ ບັນຍາກາດທົ່ງນາ ບັນຍາກາດທົ່ງນາລົມມ່ວນ ເຈີກັນຄລິບນີ້ພີ່ນ້ອງ ຄລິບໜ້າເຈີກັນໃໝ່ພີ່ນ້ອງ ມື້ນີ້ກໍສະຕິກຂໍຕົວລາໄປກ່ອນເດີ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ.